ນາງເດີ. ອັນນີ້ຈະເປັນຍອດຫຍັງເກາະ ໄປສຸບກິນຕອນຢູ່ວຽງນະ ຕຳຖົ່ວດິນໃສ່ນຳ. ເປັນໃດ? ແຊບ ແຊບເນາະ. ເຮລໂລ ກາບສະບາຍດີ ແລະ ສະຫວັດດີຈ້າພີ່ນ້ອງເນາະ. ມື້ນີ້ມາພົບກັບຊ່ອງກິນທ່ຽວໄປກັບນ້ອງຈອຍເດີຈ້າ. ມື້ນີ້ກໍມາກັບສາວໂພອີກແລ້ວພີ່ນ້ອງ. ດຽວມື້ນີ້ນະຊິແກງເຫັດເຜາະເນາະ, ຊິແກງເຫັດເຜາະໃສ່ຜັກติ้ວ ແລ້ວກະຜັກນາງໂຕນີ້ ຫອມໆ. ຄິດຢາກແດ່ພີ່ນ້ອງ ແຕ່ວ່າອັນນີ້ຊື້ມານີ້ນະ ເຄິ່ງກິໂລ ແຕ່ວ່າເພິ່ນຂ້ອນຂ້າງຈະອັນນີ້ມາແລ້ວເດ້. ມັນເປື້ອນຢູ່ບໍ່? ມັນເປື້ອນບາງໜ້ອຍ. ອັນນີ້ກໍເຂົາເຈົ້າລ້າງແລ້ວ. ເປື້ອນບາງໜ້ອຍພີ່ນ້ອງ ເພິ່ນວ່າ ສາວຜູ້ໄທ. ແຕ່ວ່າບ້ານເຮົາກໍຊິວ່າເປື້ອນບາງໜ່ວຍພີ່ນ້ອງ. ເຫັດເຜາະນີ້ເພິ່ນກະຊິກິນດິບຢູ່ເດີພີ່ນ້ອງ ບາງບ່ອນ. ໂພກິນດິບຢູ່ບໍ່? ຖ້າເປັນຢູ່ບ້ານແລ້ວ ຖ້າເປັນເຫັດໄປຫາເອົາຫາກິນ ແຕ່ວ່າອັນນີ້ມັນກິນມັນຢາກ ບໍ່ເປັນກິນເນາະ. ແມ່ນ ເພາະວ່າມັນເປັນເຫັດເຜາະພາຍ. ຖ້າເປັນເຫັດເຜາະໜັງເຂົາເຈົ້າຊິກິນ. ກິນດິບຢູ່ບໍ່? ເຫັດຕົວສີດຳໆຫັ້ນໃດ. ແມ່ນ ມັນຊິກິນ ມັນຊິບໍ່ຂິວແບບນີ້. ເດ້ ອັນນີ້ກໍງາມ. ຊ່ວງເພິ່ນອອກແລກໆນະ ລາຄາກໍຄ່ອນຂ້າງສູງຢູ່ເດ້ພີ່ນ້ອງ 2-3 ແສນເນາະ. ຖ້າວ່າຕີເປັນເງິນບາດກໍປະມານ 400-500 ບາດພຸ້ນແຫຼະ. ແຕ່ວ່າດຽວນີ້ລາຄາເພິ່ນກໍລົງແລ້ວ. ອັນນີ້ໄດ້ມາໂລໜຶ່ງ 70,000 ກີບພີ່ນ້ອງ ປະມານ 100 ບາດ. ແຕ່ວ່າອັນນີ້ເອົາເຄິ່ງກິໂລເນາະ. ມັນເປື້ອນຢູ່ບໍ່? ບໍ່ແມ່ນໄດ້ເບິດແລ້ວບໍ່ຈັກພີ່ນ້ອງ. ຫິວເຂົ້າເນາະ ແຕ່ກໍມັນມີຕົວເປື້ອນຢູ່ ແຕ່ວ່າມັນ ດຽວມັນຈະເປັນດຳ. ໜ່ວຍນ້ອຍໆ ພໍດີກິນເລີຍພີ່ນ້ອງ. ແກງໃສ່ໜໍ່ໄມ້ກໍແຊບ. ວ່າຊິເຮັດເມນູໜຶ່ງ ໂພເຄີຍກິນບໍ່? ໝົກເຫັດເຜາະ. ເຫັນແຕ່ເຂົາເຈົ້າເຮັດກິນ. ຄ້າງໃຫ້ແດ່. ໝົກເຫັດເຜາະພີ່ນ້ອງ ໝົກໃສ່ໄຂ່ ແລ້ວກະໃສ່ໃບຕອງຫັ້ນແຫຼະ. ມື້ໜ້າກ່ອນ ມື້ນີ້ຫິວເຂົ້າເນາະ ຊິແກງເອົາແບບໄວໆເລີຍ. ເຈັບ ເຈັບ ເສຍດາຍ. ເກັບ ເກັບ ເສຍດາຍເດ້ພີ່ນ້ອງ. ພີ່ນ້ອງເບິ່ງ ຂ້າງໃນກະສີຂາວໆ ບໍ່ແກ່ປານໃດ. ເຫັດເຜາະທີ່ເພິ່ນລ້າງມານີ້ແຫຼະ ເພິ່ນມາຂາຍເປັນກິໂລກໍພໍຊື້ຢູ່ພີ່ນ້ອງ. ແຕ່ເຫັດປວກຊ່ວງອອກໃໝ່ໆເນາະ ກັບເຫັດລະໂງກນະ ຂີ້ດິນໂອບຢູ່ ມາຂາຍໂລລະ 200,000 300,000 ພີ່ນ້ອງ. ມັນມາລ້າງແລ້ວຂີ້ດິນກະເຄິ່ງໂລເລີຍ. ບໍ່ແນ່ໃຈວ່າເປັນການຕະຫຼາດບໍ່ພີ່ນ້ອງ ຫຼືວ່າເພິ່ນແບບຂຸດມາແລ້ວເພິ່ນບໍ່ໄດ້ລ້າງເນາະ. ເຫັດປວກນະແຮງກະເຕັກເນາະ. ແມ່ນ. ຂີ້ດິນເຕັມຢູ່. ມື້ໜ້າເຈົ້າແກງໃສ່ຢານາງບໍ່ ສະອອນ? ໃບຢານາງເບິດລະ. ເອີຍ ຊື້ນ້ຳອັນນັ້ນມັນມາ ເອີຍ ຊື້ນ້ຳມັນມາ. ເຫັດນີ້ນະມັກກິນຢູ່ພີ່ນ້ອງ ແຕ່ວ່າມັນຍາກໝ່ອງນີ້ແຫຼະ ລ້າງ. ຊ່ວງນີ້ກໍຍັງບໍ່ຄ່ອຍກ້າກິນປານໃດເນາະ ເຫັດແບບສຳມະປົງສຳມະປີນະພີ່ນ້ອງ. ເຫັດອັນນັ້ນຫັ້ນນາ ບ້ານໂທຮູ້ຈັກບໍ່? ເຫັດລະງາກ. ເຫັດລະງາກ. ຄ້າຍໆເຫັດລະໂງກ. ເຫັດລະງາກກໍມາຢູ່. ເຂົາເຈົ້າວ່າກິນບໍ່ໄດ້ ມັນຄ້າຍໆເຫັດລະໂງກ. ມັນຈະເປັນສີດຳ. ສີດຳ. ບໍ່ແມ່ນ. ບໍ່ ເຫັດຖ່ານມັນສີ ດອກບານໆ. ແມ່ນ. ອັນນີ້ມັນຈະເປັນຄ້າຍໆຄືເຫັດລະໂງກເລີຍ. ດຳ ໆ. ຊິກິນເຫັດກໍໃຫ້ລະວັງເດີພີ່ນ້ອງ ເພາະວ່າເບື່ອເຫັດນີ້ນະເປັນຕາຢ້ານເດ້ ຫຼາຍຄົນລະເບື່ອ. ບໍ່ແມ່ນແຕ່ວ່າໄປຊື້ແລ້ວແບບແມ່ຄ້າເພິ່ນໃຫ້ຊື້ແລ້ວກໍຊື້ເນາະ ຕ້ອງເບິ່ງນຳວ່າເຫັດເຮົາເຄີຍກິນບໍ່. ປ້າ ພີ່ນ້ອງເບິ່ງແມ ເຫັດເຜາະ ພໍດີເຕັມຖ້ວຍເລີຍ. ມື້ນີ້ກໍຊິເຮັດອັນປີ້ງໝາກໄຂ່ຫຼັງໝູນຳ. ຜູ້ໃດທີ່ວ່າບໍ່ມັກຫຍາບ ບໍ່ມັກຊີ້ນຫຍາບໆນະ ເອົາອັນໝາກຫົວໃຈ ບໍ່ແມ່ນ ໝາກໄຂ່ຫຼັງພີ່ນ້ອງ. ບອກເລີຍວ່າປີ້ງນະ ມັນອ່ອນ ໂຕນີ້ມັນບໍ່ຫຍາບຄືອັນຊີ້ນໝູເນາະ ມັນອ່ອນ. ນີ້ນະພີ່ນ້ອງ ປີ້ງນະແຊບໆ. ດຽວເຮົາຊິແລ່ກ່ອນ. ບໍ່ຕ້ອງເອົາເກືອເດ້ ເກືອມັນບໍ່ແຊບ. ຫຶ? ຜັກນະ. ເອົາເອົາກິນ ເອົາກິນ ເອົາກິນນະ. ຢິກເອົາກໍໄດ້ ມີພໍອັນນັ້ນ ຕັກເອົາແຕ່ຜັກອັນອີ່ຫຍັງກໍ ບໍ່ແມ່ນຜັກອັນຍອດບວບອັນນັ້ນ. ແຕ່ມັນອັນນັ້ນມັນເປື່ອຍ ມັນໄຫຼແລ້ວກໍ ແຕ່ວ່າໜ້າຊິສຸກແລ້ວ ໜ້າຊິໄດ້ແລ້ວ. ຕັກເລີຍເນາະ. ອີກຢ່າງໜຶ່ງໜ້ອຍໜຶ່ງ. ນີ້ພີ່ນ້ອງ ມາພີ່ນ້ອງ ຕຳອັນເຂົ້າເບືອ ກໍຄືບໍ່ມີໃບຢານາງເດີ. ອັນນີ້ຈະເປັນຍອດອັນ ຍອດຫຍັງເກາະ ຍອດໝາກບວບ ໝາກພິກນີ້ນະ ເຜັດໆ ພີ່ນ້ອງ. ເຮົາຊິໃສ່ບໍ່ຫຼາຍດອກ ຢ້ານເຈັບທ້ອງເນາະ ເພາະວ່າເຮົາແກງແບບສົດນ້ຳ. ເຮີ້ຍ ບໍ່ໄດ້ຜົວ. ບ້ານເຮົາເຂົາວ່າໄດ້ຜົວເຖົ້າ. ຜູ້ເຖົ້າ. ແຕ່ຂ້ອຍກໍບໍ່ເຂົ້າໃຈ ບໍ່ເຂົ້າໃຈເຂົາເຈົ້າເວົ້ານະ ຂ້ອຍ ທີ່ແລກຂ້ອຍເປັນບໍ່ດັງຖາມ. ກິນມັນຄ່ອນຂ້າງແຮງນິດໜຶ່ງ. ຕຳໝາກອັນນີ້ ຕຳໝາກຂະຫຍາຍຫັ້ນ. ຕຳອັນນັ້ນໝາກເອົາ ແບບອັນເຄື່ອງຄຽງນະ. ບໍ່ ກິນມັນຕ້ອງເປັນອັນນີ້ຢູ່ແລ້ວ. ອັນ ຕຳຫົວກະທຽມໃສ່ຈັກໜ້ອຍໜຶ່ງ ແລ້ວກະເອືອບໃສ່ອັນ ເຮົາຊິປ່ຽນເອົາອັນນີ້ໃສ່ຖ້ວຍ ເອົາຊ້ຳໄປລ້າງເຫັດ ເພາະວ່າເຫັດມັນຊິພຸອອກ ມັນນ້ອຍ. ສະອອນເຈົ້າເອືອບກໍໄດ້ ເພື່ອໄຟຕິດ. ມັນຊິໄດ້ເຂົ້ານ້ຳເຂົ້າເນື້ອ. ເອົາ ນ້ຳອີ່ຫຍັງມັນຄືບໍ່ກົດ? ເອົາ ນ້ຳລວກຜັກ ເຮົາຍັງມີອັນນັ້ນ ເຮົາມາເລີຍ. ໂຈ້ ເອົານ້ຳມາເລີຍ ຂ້ອຍຊິແກງເຫັດ. ຫິວເຂົ້າແລ້ວພີ່ນ້ອງ ໃຄແຕ່ວ່າມີສາມແມ່ຄົວຊ່ອຍກັນ. ຕົກໄປນີ້ ຍັງເຢັນແຂງຢູ່ ໂອ້ຍ ຍັງເຢັນແຂງຢູ່ ໃຊ່. ຕຳໝາກເຜັດກໍໃສ່ລົດດີບໍ່? ໃສ່ຫອຍບໍ່ໃສ່ຕິ? ໃສ່ຈັກໜ່ອຍ ມັນຈັ່ງນົວ ແລ້ວກໍເກືອ ແປ້ງນົວ. ສ່ວນຫຼາຍຂ້ອຍປາດ ຂ້ອຍຊິອັນ ເຮັດອັນນີ້ເລີຍ ເຮັດຄືຈຸດນ້ຳ ມັນຈັ່ງບໍ່ແຂງ. ເຮັດແນວໃດ? ປາດແລ້ວກໍເຮັດ. ໂອເຄ ໄຟນະຕິດຢູ່ບໍ່ນະ? ຄືງຽບອິມຊິມຢູ່. ຮະ? ມີຕິດ ຕິດຕົວະ ມັນກໍເລີ່ມຕິດຂອງລົງ. ມັນມີອັນນັ້ນອັນໜຶ່ງ ມີດອກໄຟ ແຕ່ວ່າມັນເປັນຖ່ານແບບມີກ້ານະ ມັນຕິດຍາກ. ເຮັດເລີຍວະ ເອີຍ ເອົາໄປຈຸດທີ່ນີ້. ອັນນັ້ນ ກໍຢາກໃຫ້ມັນລຸກດີນະ ພໍເອົາອັນແຕກໄຂ່ນີ້ນະ ແລະເທນ້ຳມັນໃສ່ໜ້ອຍໜຶ່ງນະ ນ້ຳມັນນະ ລຸກໂລດນະ ຕິດເລີຍ. ເດ້ ນ້ຳມັນເກົ່າ ເທໃສ່ໂລດ. ເບິ່ງດູສາວໂພ ລອງນະຄະ. ຄັນບໍ່ຕິດອີກບາດນີ້ ແລ້ວກໍບໍ່ໄດ້ກິນ ກິນກະຢ່າ. ຈ້າ ພີ່ນ້ອງເບິ່ງຜັກ. ຕົ້ມເຫັດກ່ອນເດີພີ່ນ້ອງເບິ່ງ. ປ້າ ພໍດີຫຍ້ຳເອາະເປາະເອາະເປາະພີ່ນ້ອງ. ເບິດນີ້ນີ້ນະ ແມ່ຈ້ອຍຊື້ມາ 35,000 ກີບເນາະ ເງິນບາດກໍປະມານ 50 ບາດ. ພີ່ນ້ອງວ່າພໍຊື້ຢູ່ບໍ່? ຜູ້ໃດຢາກແລະຂ້າມມາ ຜູ້ໃດຢາກແລະຂ້າມມາທາງອັນສະຫວັນນະເຂດເດີພີ່ນ້ອງ. ເຫັດເຜາະເນາະ ລາຄາບໍ່ແພງ. ປ້າ ທາງນີ້ກະກຳລັງເອືອບອັນນີ້ຢູ່. ສາວໂພ ໄຟຕິດຢູ່ບໍ່? ຕິດ ຕິດ ບໍ່ໄດ້ຫົວເທົາເລີຍ. ໃສ່ສູດເອື້ອຍລະຕິ? ແມ່ນ. ເອີ ເອົາແຕ່ໄຂ່ຊຸ່ມນ້ຳມັນ. ທາງນີ້ ສາວໂພ ໂດຍ ເຄີຍແກງເຫັດຢູ່? ເຄີຍ. ເອີ ແກງໃຫ້ເອື້ອຍກິນເດີ. ເອື້ອຍກຽມເຄື່ອງໃຫ້ເບິດແລ້ວນະ. ຄິງຂ້ອຍ. ສະອອນເດ້ ເພິ່ນໃສ່ນ້ຳນະ ເພິ່ນວ່າມັກນ້ຳຫຼາຍໆ. ແກງນະ ຕຳໃສ່ເຂົ້າເບືອນຳເດີພີ່ນ້ອງ. ບາງຄົນເພິ່ນກະບໍ່ມັກເນາະ ມັນຊິຂຸ້ນຫັ້ນນະ. ບາງຄົນເພິ່ນມັກແກງແບບນ້ຳໃສໆ ກະແຊບ ແຕ່ວ່າທາງນີ້ມັກແບບຂຸ້ນໆແດ່. ຄ້າຍໆຄືແບບມີເຂົ້າເບືອແລ້ວມັນຈະມີຄວາມນົວຂຶ້ນມາອີກຈັກໜ່ອຍນະພີ່ນ້ອງ. ແປ້ງນົວ. ຢູ່ໃນກັບສີແດງ. ພີ້. ໃສ່ຫຼາຍນົວຫຼາຍ. ໃສ່ຫຼາຍໆ ຄັນກິນ. ປົກກະຕິກໍແຕ່ງກິນຢູ່ບໍ່ຢູ່ບ້ານ? ແຕ່ງ ແຕ່ວ່າຊິແຕ່ງເປັນບາງອັນ ຖ້າເປັນແກງເຫັດບໍ່ ແກງໜໍ່ໄມ້ຈັ່ງຊີ້ກໍເຮັດ ແຕ່ວ່າຖ້າເປັນລາບເປັນກ້ອນ ບໍ່ໄດ້ເຮັດ. ເອົາໃສ່ຫຼາຍເດ້ ໃສ່ຫຼາຍນົວຫຼາຍກວ່າ. ໃສ່ໂລດ ໃສ່ຫຼາຍນົວຫຼາຍ. ບໍ່ແມ່ນໃສ່ຫຼາຍລົ້ນຫຼາຍ. ເກືອຈັກໜ້ອຍ. ບໍ່ໃຫ້ໃສ່ຫຼາຍ ເພາະວ່າເຄັມ. ວ້າ ໝໍ້ໂພດພີ່ນ້ອງ ຫອມໃບອັນນັ້ນເນາະ ໃບຫຍັງເກາະ? ໃບມະບວບ. ໃບມະບວບ. ໃບໝາກບວບເດີພີ່ນ້ອງ ໃບມະບວບເນາະ. ຕອນນີ້ແມ່ຄົວຊິມຢູ່ເດີພີ່ນ້ອງ ຟົດອົກອົກອົກຢູ່. ຈາງ. ຈາງບໍ່? ແຕ່ວ່າໃສ່ປາແດກອີກໜ້ອຍໜຶ່ງ ເພາະວ່າໄດ້ເຫັນໂຕໃສ່ປາແດກນີ້ໜ້າຊິຍັງບໍ່ຫຼາຍປານໃດ ເພາະວ່າເຮົາໃສ່ນ້ຳຫຼາຍແດ່ເດ້. ດີແລ້ວ ເຮົາປຸງຈາງໄວ້ນະ ມັນຊິໄດ້ເຕີມໄດ້ເລື້ອຍໆເນາະ. ເຮັດກິນນະ ມັນແບບບໍ່ມີສູດຕາຍໂຕດອກພີ່ນ້ອງ ແລ້ວກໍຢ່າເຮັດເຄັມກໍພໍ. ຕົກໃສ່ຊິມາ. ຈາງໄວ້ນະດີເນາະ ເພິ່ນວ່າຊິໄດ້ແບບເຕີມຕື່ມໄດ້. ປ້າ ແຕ່ວ່ານ້ຳຂຸ້ນລວຍໆ ຄັກອີ່ຫຼີພີ່ນ້ອງ. ມັນມີລົດຊາດເຜັດຫຼາຍຢູ່. ບໍ່ເຜັດ. ບໍ່ເຜັດເນາະ. ມາຕັ້ງຕອນນີ້ບໍ່ທັນໄດ໋. ແປວ່າໃສ່ເລີຍເຫາະ? ອັນນີ້ນະ. ເຂົ້າເບືອໜ້າຊິສຸກແລ້ວ. ວ້າ ພີ່ນ້ອງ ໃສ່ອັນນີ້ນະ ກິ່ນຫອມຮອດສາມບ້ານໂລດ ແບບສຽງຟົດອົກອົກອົກເລີຍ. ອາຫານຕາມລະດູການເນາະ ແຕ່ວ່າເຮົາບໍ່ໄດ້ໄປຫາ ໄປຫານຳແມ່ຄ້າຢູ່ຕະຫຼາດ. ອຸ້ຍ ທາງນີ້ສາຍຊິມເດີພີ່ນ້ອງ ຊິມກ່ອນ. ເຫັດເຜາະ ເຫັດເຜາະແກງໃສ່ນ້ຳອອເຈາະ ເພິ່ນວ່າເນາະ. ພໍແລ້ວ. ເປັນໃດ? ແຊບ ແຊບເນາະ. ຂ່າ ຂີງກະຈີ່ເນາະ. ມື້ໜ້າເຈົ້າຊຸບ ເຈົ້າຄືບໍ່ໄດ້ຈີ່? ເຈົ້າຄືຊຸບແບບ ແຕ່ຜູ້ມັກ ມັກໄດ້. ສະແດງວ່າເຈົ້າເຮັດແບບລວດເລັວ ຂ້ອຍກິນມື້ນັ້ນນະ. ຖ່ານມັນໜ້ອຍ. ຖ່ານ ເອົາອັນໄມ້ລູກຊີ້ນ ສຽບລູກຊີ້ນມາດູ ຊິເຄ່ຍຖ່ານໜ້ອຍໜຶ່ງ. ຮູ້ສຶກວ່າບໍ່ທັນໃຈເລີຍພີ່ນ້ອງ. ໂອເຄ. ເຕົາບໍ່ມີເດ້ພີ່ນ້ອງ ປະຍຸກໃສ່ເອົາຢູ່ໃນນີ້ເນາະ. ບໍ່ແມ່ນອັນນີ້ປຽກ ມັນບໍ່ອັນນີ້ບໍ່? ບໍ່ແມ່ນອັນໝໍ້ປຽກນະ ມັນ ເຮົາວ່າມັນໜ້າຈະເປັນນ້ຳຖ່ານ ແມ່ນບໍ່? ທີ່ຈິງຖ່ານຊື້ມາໃໝ່ນະ ຍົກເຂົ້າມາໄວ້ໃນນີ້ເດີ ເວລາຝົນຕົກນະ. ຊື້ມາໃໝ່ອີກລະ. ກໍຍັງວ່າຊື້ຊ່ອຍຈຳປາລາວຂາຍຖ່ານຢູ່ໃນນອກນະ ສອບໜຶ່ງ. ມື້ເຮົາປີ້ງປານະ ຖ່ານອັນນັ້ນນະ ຈ້າໆ. ບໍ່ແມ່ນອັນດຽວກັນນີ້? ຄືວ່າ ຫຼືວ່າຢູ່ທາງໜ້າມັນບໍ່? ບໍ່ນະ ອັນນີ້ແຫຼະ. ຫຼືວ່າເປັນທາງໜ້າມັນ ອັນນີ້ຫາມັນມີແຕ່ກ້າງ. ມາ ຂ້ອຍຂໍຝາໝໍ້ນີ້ ຫຼືເອົາຈານກໍໄດ້ ຢາກຫວີ. ເອົາຈານກໍໄດ້. ເອີ. ຂົມບໍ່? ບໍ່ໄດ້ຂົມ. ເຮົາກິນດິບກິນຫຼາຍເລີຍນະ. ເອີ ແຊບ ຊຸບຜັກລາວ ຄລິບຊຸບຜັກລາວເດ້. ເອີ ໄປຊຸບກິນຕອນຢູ່ວຽງນະ ຕຳຖົ່ວດິນໃສ່ນຳ ກໍແຊບ ບາງຄົນກໍໃສ່ງານຳ. ມັນຊິມັນເນາະ. ຈີ່ເອົາເລີຍພີ່ນ້ອງ ມັນນານສຸກໂພດເນາະ. ໄຟກໍຄ່ອຍ ຖ່ານບໍ່ກ້າ. ມັນນັ້ນຄືກ້າຕິ ເພາະຄັນມັນໄດ້ຕິດ ອັນນີ້ຕິດເລີຍເດ້. ຈະໄດ້ກິນໄໝວັນນີ້? ລອງໆ ຈອກໆ ພີ່ນ້ອງ. ເບິ່ງ ຂ້ອຍຊິຍົກໃຫ້ເຄຍເດີ. ເອີ ໂອ້ ຖືກຂີ້ເຖົ້າໜ້ອຍໜຶ່ງ ເປັນຫຍັງດອກພີ່ນ້ອງ. ເຜັດເນາະ ວ່າຢາກເຜັດ. ເຜັດ ໃສ່ໝາກອັນນັ້ນເລີຍ ເຜັດໃໝ່ນີ້ ເຜັດມັນຈຶ່ງແຊບ. ໄຟເລີ່ມເຮືອງແລ້ວພີ່ນ້ອງ. ສຸກແລ້ວແຫຼະ ຍົກເຂົ້າແລ້ວເນາະ. ໃຫ້ນາງໂພມາຊ່ອຍແດ່. ພີ່ນ້ອງ ໄປຊອຍເລີຍບັດນີ້. ປະ ພີ່ນ້ອງ ອັນນີ້ແກງເຫັດກໍຈົນແບບເຢັນໝົດລະ. ເຂົ້າເປືອກຫຼາຍໆ ແຊບ. ເບິ່ງແດ່ພີ່ນ້ອງ ຂຸ້ນໆ. ຊີ້ນເຮົາກໍຊິຊອຍກ່ອນເດີທຸກຄົນ ຫິວເຂົ້າແລ້ວຕອນນີ້ນະ. ອັນນີ້ເປັນຊຸບຜັກ ແຊບຢູ່. ຊີ້ນ ໝາກຂະດັງ. ປະ ພີ່ນ້ອງເບິ່ງແມ ອາຫານເຮົາມື້ນີ້ມີຊຸບຜັກ ແລ້ວກະແກງເຫັດເຜາະ ແລ້ວກະມີປີ້ງໝາກໄຂ່ຫຼັງໝູເນາະ. ປະ ພີ່ນ້ອງ ກຽມກິນເຂົ້າ ຫິວເຂົ້າແລ້ວຕອນນີ້ນະ. ເອົາມາເລີຍລະ ໄປ ຍົກໄປເລີຍ. ມາເດີພີ່ນ້ອງ ມາຈ້າ ຝັ່ງໄທ ຝັ່ງລາວ ຕ່າງປະເທດເນາະ ມາກິນເຂົ້ານຳກັນ. ເບິ່ງທາງຫຼັງນີ້ນະ ເຈ້ຍກັນຢູ່ພີ່ນ້ອງ ເພາະວ່າຮອດໂມງນອນແລ້ວ ເພິ່ນຢາກນອນ. ອັນນີ້ຈັກໂມງແລ້ວ? ປົກກະຕິນະເພິ່ນນອນນະ 2 ທຸ່ມ. 9 ໂມງນະ 9 ໂມງ 5 ນາທີ. ແຊບເດີພີ່ນ້ອງ ເມນູຊຸບຜັກ. ຜູ້ໃດໄດ້ແຟນເປັນສາວລາວນະ ຊິໄດ້ກິນຊຸບຜັກ. ເປັນໃດນະ? ແຊບ. ເອົາ ໂຕເອງດີກວ່າ. ເບິດແລ້ວ. ແຊບເນາະ ກິນແບບນີ້ແລ້ວຄິດຮອດແບບຢູ່ບ້ານເລີຍເນາະ. ແກງ ແຕ່ນີ້ນະ ເຄີຍກິນຢູ່ຊຸບຜັກນີ້. ຢູ່ເຮືອນຍັງບໍ່ເຄີຍເຫັນ. ເອີ ຢູ່ບ້ານເອື້ອຍກໍບໍ່ເຄີຍກິນ ເອື້ອຍຂຶ້ນໄປຢູ່ວຽງແລ້ວເອື້ອຍເຄີຍກິນ. ເອົາໃສ່ນີ້ໂລດ ແລ້ວມາກິນເຂົ້າໂລດ. ເອົາອອກ. ນ້ຳນີ້ຈະລົງໄວ້ ເອີ ອ່ານສາທາ. ຮັລໂຫຼ ມາແລ້ວ.